ສະບາຍດີເນາະທຸກຄົນ, ມື້ນີ້ກະຊິພາທຸກຄົນມາຫາໜໍ່ໄມ້ເນາະ ຢູ່ພູ. ເບິ່ງບັນຍາກາດ ມີແຕ່ພູເນາະ, ທາງມັນມື່ນໜຶ່ງເນາະ. ໄປ ຍ່າງກັນເລີຍເນາະ. ລະວັງລົ້ມເດ້ນຸ່ນ. ທາງໜ້າກໍຈະເປັນຫ້ວຍເນາະທຸກຄົນເນາະ, ເປັນຫ້ວຍນ້ຳເຂົາປ່ອຍເຂື່ອນມາເນາະ, ມັນຊິແຫ້ງແດ່ໜ້ອຍໜຶ່ງເນາະ. ເຂົາອັດລະບາຍເຂື່ອນນີ້. ມາແຕ່ໃສ? ຕັດໄມ້. ອຸ້ຍ ຫາກຕັດໄມ້ທ່ອນດຽວ ຫາກໄປບັກຫຼາຍໆຄົນ. ອາບນ້ຳເດ້ ອາບນ້ຳເດ້. ນີ້ຄືເດັກນ້ອຍຫຼາຍຂະໜາດພີ່ນ້ອງນີ້ ເຂົາມາອາບນ້ຳ ເຫັນບໍ່? ອໍ ມັນທາງຊັນຂະໜາດ. ໂອ້ ຫຼານຍ່າງໄປພຸ້ນແຫຼະ ໄປໄວໜຶ່ງ. ໂອ້ຍ ໂອ້ຍ ໂອ້ຍ. ເອີ ນຸ່ນ ເວລາແກ່ເຂົ້າແກ່ນ້ຳຂຶ້ນທາງນີ້ບໍ່ ລົດໄຖ? ເອີ ພຸ້ນແຫຼະ. ຂຶ້ນໄດ້ເນາະ. ໄດ້ ພຸ້ນ ມັນມີຂ້ອຍ ມັນມີຂ້ອຍອີກເດີພີ່ນ້ອງເດີ. ເບິ່ງສູງຂະໜາດໃດນີ້. ລົດເຂົາໝື່ນອີກ. ຖ້າເປັນຂີ້ຢາງນີ້ຂຶ້ນບໍ່ໄດ້ຄັບທຸກຄົນຄັບ. ອໍ ນີ້ວິວໂຄດງາມເລີຍ ເຫັນບໍ່ຄັບ? ບັນຍາກາດໂຄດງາມເລີຍເນາະ. ມີໄຮ່ມີນາເນາະ ທາງໜ້ານີ້. ໂອ້ ນ້ຳແຮງຂະໜາດ ໃຫ້ເວົ້າ. ມື້ນີ້ມີມື້ງາມຍາມດີ ອັດຄລິບພາທຸກຄົນມາເບິ່ງວິຖີຊາວບ້ານເຂົາເນາະ ເປັນຢູ່ແນວໃດເນາະພີ່ນ້ອງເນາະ. ນີ້ຄັບພີ່ນ້ອງ. ຄືນ້ຳກໍບໍ່ແຮງປານໃດເນາະ ແບບວ່າພໍດີເນາະ ພໍດີມ່ວນເນາະ. ນີ້ຄັບ ໂອ້ ວິວໂຄດດີຄັບ. ຫາໜໍ່ໄມ້ກັນຕໍ່ເນາະ. ນີ້ຄືອີກທາງໜຶ່ງນີ້ຄັບ. ມັນບໍ່ຊັນປານໃດທາງ. ໄປ ພາທຸກຄົນມາຫາໜໍ່ໄມ້ເນາະ. ອໍ ນະ ທາງກໍຍາກຂະໜາດຄັບພີ່ນ້ອງຄັບ. ເຂົ້າປ່າຜ່າດົງເນາະ ຫາໜໍ່ໄມ້. ໄດ້ເຫັດຄັບພີ່ນ້ອງຄັບ. ນີ້ຄືມາກັບຫຼານນ້ອຍນີ້ ຫາໜໍ່ໄມ້ເກັ່ງຂະໜາດຄັບ. ນີ້ ປະສົບການຫາໜໍ່ໄມ້ຫາກິນນີ້. ໂອ້ ມາເປັນສິບຄັບ ຄົນເບິ່ງ ຫາກສຽບອັນດຽວຄັບຜົມ. ຜົມຊິຫານຳກະບໍ່ໄດ້ຄັບ ເພາະວ່າມັນສຽບອັນດຽວເນາະ. ຄົນມາເປັນສິບ ຮອດສຽບ ສຽບອັນດຽວ ໄດ້ອັນດຽວ. ນີ້ຄືກໍໜໍ່ໄມ້ຄັບ ກໍໜໍ່ໄມ້. ນີ້ຄືຂີ້ດື້ຂະໜາດຄັບ. ຢູ່ເຮືອນນີ້ກວນຜົມເລີຍຄັບ ຄົນນີ້ຄັບ. ເອົາເລີຍ. ນີ້ຄືຫຼານເຮົາເນາະ ຫາໜໍ່ໄມ້ເກັ່ງຂະໜາດຄັບພີ່ນ້ອງ. ເອົານີ້ເພງ ເພງພາກູເຂົ້າບ້ານ ແລ້ວກູຊິອອກຈັ່ງໃດ? ນີ້ຄືກະຕ່າ. ໂອ້ຍເນາະ. ເຮັດອີຫຍັງອັນນີ້? ເຮັດງານ ເຮັດງານ ເຮັດງູ. ນີ້ໆຄັບພີ່ນ້ອງຄັບ. ທາງບ້ານພີ່ນ້ອງກໍເອີ້ນເຫັດຫຍັງຄັບ? ໂອ້ຍ ຢ່າລົງນະເຮົາ. ເອົາໄວ້ນີ້ ເອົາໄວ້. ຍຸງບໍ່ຄ່ອຍມີປານໃດເດີຄັບຜົມ ເພາະວ່າບັນຍາກາດເປັນແບບເຢັນໆ ຍຸງບໍ່ຄ່ອຍມີປານໃດ. ໄປ ເຮົາກໍຊິໄດ້ໄປກັນຕໍ່ນະ. ນີ້ກໍຄືຫ້ວຍຄັບ ນ້ຳໄຫຼໂຄດແຮງເລີຍ. ໂອ້ ພີ່ນ້ອງເອີຍ ວ່າຊິຂ້າມໄປເບິ່ງພາກພຸ້ນເນາະ ໜໍ່ໄມ້ເນາະ. ຄົນກໍບໍ່ຈັກຊິຂ້າມໄປທາງໃດເນາະ ພີ່ນ້ອງເນາະ. ເອີ ພາໄປເບິ່ງຫາ. ຮະ? ຂ້າມໄປທາງໃດບາດນີ້? ບໍ່ຫາ. ໂອ້ຍ ນ້ຳແຮງຂະໜາດຄັບພີ່ນ້ອງຄັບ. ໂອ້ ເຫັນບໍ່ຄັບ? ທົ່ງນາ ໂອ້ ວິວງາມຂະໜາດເດີ ເດີຄັບຜົມ. ນີ້ຄັບ ກໍຄືທາງໄປນາຜົມເນາະ. ນີ້ຜົມຊິໄປອີກພາກໜຶ່ງຄັບຜົມ ທາງກໍຍາກຂະໜາດ. ທາງນີ້ນີ້ບໍ່? ມັນບໍ່ຊັນປານໃດເນາະ. ຜູ້ ພີ່ນ້ອງຄັບ ເຂົາເອົາລົດໄຖແກ່ເຂົ້າເບິ່ງຕິດິນ ພີ້ ປັກເລິກນີ້. ບຸກປ່າຜ່າດົງໄປແລ້ວຄັບ ພີ່ນ້ອງຄັບ ມາ ໄປນຳເດັກນ້ອຍເນາະ. ຄົນຄັບ ຕອນນີ້ກຳລັງຂ້າມນ້ຳເນາະ ຂ້າມນ້ຳໄປ. ລະວັງໄຫຼເດີ. ສະບາຍດີເດີທຸກຄົນ ຕອນນີ້ກຳລັງຂ້າມນ້ຳຄັບທຸກຄົນຄັບ. ໂອ້ ໂຄດໂຫດເລີຍຄັບພີ່ນ້ອງຄັບ. ໂອ້ ປະ ເຂົາກຳລັງຕຶກເບັດຢູ່ພຸ້ນຄັບພີ່ນ້ອງຄັບ. ລຸຍເປັນລຸຍຄັບພີ່ນ້ອງຄັບ. ໂອ້ ປຽກນ້ຳ. ສະບາຍດີກ້ອງແດ່. ນີ້ ສະບາຍດີ. ຕອນນີ້ກຳລັງຂ້າມມາເນາະ ກຳລັງຂ້າມມາໄດ້ເນາະຄັບທຸກຄົນຄັບ. ນີ້ ນ້ຳແບບໄຫຼແຮງຂະໜາດຄັບຜົມ. ໄປກັນຕໍ່ເນາະ. ນີ້ກໍໄຮ່ເຂົ້າຄັບຜົມ. ໂຄດເມື່ອຍເລີຍເນາະ. ໄປ ມ່ວນດີເລີຍຄັບພີ່ນ້ອງຄັບ ບັນຍາກາດແບບນີ້ຄັບຜົມ. ນ້ຳນີ້ເລິກເກືອບຖ້ວມຂາຄັບພີ່ນ້ອງ. ໂອ້ ໂທລະສັບຜົມໄວ້ແດ່ໜຶ່ງເກືອບປຽກເນາະ. ນີ້ຄືຫຼານນ້ອຍກຳລັງມາແຕ່ຫາໜໍ່ໄມ້ ໄດ້ແໜງໜຶ່ງ. ໂອ້ ເຫື່ອແຕກເຫື່ອແຕນເນາະ ຄົນດຸຂະໜາດເລີຍນີ້ພີ່ນ້ອງຄັບ. ຕອນນີ້ກຳລັງຍ່າງນະທຸກຄົນເນາະ. ສະບາຍດີທຸກຄົນເນາະ ຕອນນີ້ກໍຄືມາຮອດນາແລ້ວເນາະທຸກຄົນເນາະ. ນີ້ຄືນາໂບະນາກະແຫຼະເນາະ ທີ່ລາວໃຫ້ລູກລາວມາດຳເນາະ. ຕອນນີ້ເຮົາກະເປັນຫຼານມາເລາະເບິ່ງໄຮ່ນາເນາະ ລາວດຳຫວຽນຜູ້ ປາ ມັນກວ້າງຄັບຜົມ. ບັນຍາກາດໂຄດດີເລີຍພີ່ນ້ອງຄັບ. ໂອ້ ເຂົ້າຂຽວຂະໜາດຄັບຜົມ. ໂອ້ ຄັກຫຼາຍ ຄັກຫຼາຍຄັບຜົມ. ແບບວິວໂຄດເທບເລີຍນະ ແບບຖ່າຍຮູບນີ້ ປາໂທ້ ທຸກຄົນເອີຍ ຄັກຂະໜາດເລີຍ. ມາຫາໜໍ່ໄມ້ກັບມາເປັນແບບມາເບິ່ງໄຮ່ນາເອງນະ. ໂອ້ ນີ້ຄັບຜົມ. ໂອ້ ບັນຍາກາດໂຄດດີເລີຍນະ. ກໍຄືໄຮ່ນາກໍຖືວ່າຍັງງາມເຕີບເນາະ ເຂົ້າກໍຖືວ່າຍັງງາມສ່ຳນີ້ເນາະ. ດິນບໍ່ທັນໄດ້ຈືດປານໃດທຸກຄົນຄັບຜົມ. ຜູ້ເດັກນ້ອຍເຂົາຂຶ້ນອັນນະ ຂຶ້ນກິນໝາກສີດາ. ປາ ໂຄດມ່ວນເລີຍຄັບພີ່ນ້ອງ. ອັນນີ້ຜົມກະມາແຕ່ອັນນັ້ນ ບ້ານດອກງາມຄັບຜົມ. ນີ້ ລິງຂຶ້ນກິນໝາກສີດາຄັບຜົມ. ນີ້ເຫັນບໍ່ຄັບ ລິງຈັກໂຕວະ? ເບິ່ງເດີ ຊິນັບໃຫ້ເບິ່ງເດີທຸກຄົນເດີ. ໜຶ່ງ ສອງ ແລ້ວກະສາມ ສີ່ ສີ່ໂຕຄັບ ລິງສີ່ໂຕ. ໂອ້ ເຈົ້າມາລັກຂອງໃຜນີ້ຫາ? ແມ່ນບໍ່ຂອງເຈົ້າ? ນີ້ຄັບ ປ້າ ມັນຂຶ້ນໝາກສີດາ. ນີ້ຖຽງໃຜບໍ່ນີ້? ຖຽງລຸງລອຍ. ຖຽງລຸງລອຍ. ໂອ້ ຄືຖຽງນ້ອຍແທ້. ຖຽງມຸງແຜ່ບັດເອົາ ຜູ້ຊົມຫັ້ນນະ. ນີ້ຄືຫຼັງພູ. ມີເຂື່ອນຢູ່ເດ້ຄັບ ພີ່ນ້ອງຄັບ ຢູ່ຫຼັງພູນີ້ມີເຂື່ອນ ເຂົາປ່ອຍມາຖ້ວມເນາະ ເຂົາແກ້ວເນາະ. ອາດຊິຖ້ວມເນາະ ຖ້າເຂົາປ່ອຍມາເນາະ ທຸກຄົນເນາະ. ພີ່ນ້ອງໄປບໍ່ ພີ່ນ້ອງພາໄປເບິ່ງບໍ່? ໄປເບິ່ງຊາຍ. ບໍ່ທົນດອກ. ກິນໄດ້ຕິລະ. ເສື້ອຈ້າງບໍ່ຈ້າງຫຍັງ. ແຊບຢູ່ບໍ່? ແຊບ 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 ແຊບ. ນີ້ຄືຕົວຕຶງຄັບ ຫາໜໍ່ໄມ້ໂຄດເກັ່ງ. ນີ້ທຸກຄົນຍິ້ມກະຫວານອີກຕົວຄັບ. ໂຄດແຊບຄັບ ຈ້າງຈົນເລັວ. ບັນຍາກາດໂຄດດີເລີຍຄັບຜົມ. ໄປບໍ່? ໄປ. ພໍແລ້ວ. ໄປກັນຕໍ່ເນາະ. ນີ້ກໍຄືຫ້ວຍຕົວເຮົາຂ້າມມາເມື່ອກີ້ນີ້ຄັບທຸກຄົນ ນີ້ ຫ້ວຍໄຫຼຢູ່ດຽວນີ້. ເຂື່ອນ ໂອ້ ເດັດຄັບພີ່ນ້ອງຄັບ ຫົວເຂື່ອນຄັບ ພຸ້ນ ຢູ່ເທິງພຸ້ນ. ອໍ ເຂົ້າແບບງາມຂະໜາດນະທຸກຄົນເອີຍ ແບບຍັງ ຄືວ່າຍັງງາມເນາະ ສ່ຳນີ້ເນາະ. ເດ້ ຫົວເຂື່ອນທຸກຄົນຄັບ ເດ້ໆ. ໂອ້ ກ້ອງມັນໄກໂພດ ບໍ່ຢາກເຫັນປານໃດເນາະ ແຕ່ຕົວຈິງຫັ້ນເຫັນໄດ໋. ເຫັນບໍ່ຄັບ ຫົວເຂື່ອນ? ນີ້ຄືລິງ ລິງໂກ້ຄັບຜົມ ຂີ້ດື້ຂະໜາດ. ໂອ້ ໃຜມີຫຼານກໍຢາກໃຫ້ມາຕີກັບໝໍນີ້ເນາະ ສົງຊິແບບແພ້ເລີຍຄັບຜົມ. ໂອ້ ນີ້ຄືສາວນ້ອຍຍ່າງມາເນາະ ດຽວໃຫ້ເບິ່ງເນາະ. ມີແຕ່ສາວ ມ.1 ນະຄັບຜົມນີ້ ມາງາມໆເນາະ ຕາມເຮົາເອງເນາະ. ຍິ້ມກະຫວານຫວານນີ້ຄັບຜົມ ຫຼານນ້ອຍຄັບ. ອໍ ຄະນາສູງຂະໜາດຄັບຜົມ ໝໍນຸ່ນຕົກລົງນີ້ຖືວ່ານັອກເລີຍຄັບຜົມ ບໍ່ມີທາງລອດເລີຍເນາະ. ຫົວເຂື່ອນ ໃກ້ໆໜຶ່ງເນາະ ແມ່ນຊິໃກ້ຄັບຜົມ ນີ້ຫົວເຂື່ອນ. ເຮົາ ທາງບ້ານເຂົາເຈົ້າໃກ້ບໍ່? ເຫັນບໍ່? ບໍ່ເຫັນດອກ. ຕອນຍັງນ້ອຍຫັ້ນ ຜົມກໍມາດຳຢູ່ຄັບ ນາແຖວນີ້ ນາກະຄັບຜົມ. ຕອນນັ້ນ ໂອ້ ກາກຫຼາຍຄັບຜົມ. ເອົາເຖາະ ຜູ້ສາວຫຍອກ ຫຍອກແລ້ວກໍອາຍເຂົາ ອາຍເຂົາ. ບາດນີ້ມາຢູ່ນຳກະຫັ້ນ ບໍ່ພໍມື້ກໍເມືອຄັບ ອາຍຜູ້ສາວ ຈັກຫຼາຍວ່າ ຕອນນັ້ນ ມາດຽວນີ້ຈັກເຂົາໄປໃສໝົດເລີຍເນາະ ສາວຕຸກອີຫຍັງເນາະ ສົງໄສຄືຊິໄປເຮັດວຽກນະຄັບຜົມ. ຕຸກມັນໄປເຮັດວຽກ. ເຮັດວຽກຢູ່ໂຮງງານບໍ? ຕອນນັ້ນຂ້ອຍອາຍເພິ່ນເນາະທຸກຄົນເນາະ ແບບອາຍຂະໜາດ ຕອນນັ້ນຍັງນ້ອຍ ຫຍອກເກັ່ງເລີຍເພິ່ນນະ. ອ້າຍໂອມ ທາງຈະຢູ່ ດຽວຊິຖ່າຍທາງໜ້າໃຫ້ເບິ່ງເດີຄັບທຸກຄົນຄັບ ມັນງາມເນາະວິວ. ນີ້ກໍຊິປະມານນີ້ນະຄັບຜົມ. ໂອ້ຍ ເສຍ ລຸຍເລີຍ ລຸຍເຂົ້າໄປເລີຍຄັບເດັກນ້ອຍນີ້. ນີ້ຄັບບັນຍາກາດ ປ່າໂຄດຟິວ. ນີ້ຄັບ ນີ້ຄື ໂອ້ ເດັກນ້ອຍຍ່າງໄປກ່ອນ. ເຮັດ ໝົດ ມັນໝົດແລ້ວ. ນີ້ຄືຮອດກໍໜໍ່ໄມ້ເດີທຸກຄົນຄັບນີ້ ກໍໜໍ່ໄມ້ກັບໜໍ່ໄມ້ໄລ່ເນາະ ໄດ້ບໍ່ຫຼາຍຄັບຜົມນີ້ ໄດ້ເທົ່ານີ້ແຫຼະ. ນີ້ຄືແກ້ມຫ້ວຍໂຕເຮົາມາເນາະ. ນີ້ກຳລັງຂຸດໜໍ່ໄມ້ນະຄັບທຸກຄົນຄັບ ໜໍ່ໄມ້ກໍບໍ່ຫຼາຍປານໃດ ມີແຕ່ຄົນມາຫາແຫຼະເນາະ. ອັນນີ້ກໍຖືວ່າໄດ້ໜໍ່ໃຫຍ່ສຸດເນາະ ເຮົາມານີ້ນະ. ນີ້ຄັບທຸກຄົນ ຄືວ່າໜໍ່ໃຫຍ່ແລ້ວເນາະ ໂຕນີ້ເນາະ. ມີແຕ່ກໍໜໍ່ໄມ້ໄລ່ໝົດເທົ່ານີ້. ນີ້ຍັງບໍ່ຫຼາຍປານໃດ ເທົ່າເຮົາໄປຫາຢູ່ພູເນາະ ຢູ່ພູນີ້ ໂອ້ຍ ແລ່ນກວ່ານີ້ຄັບຜົມ ແບບຫາຫັກຕັດເອົາ ຕັດເອົາ ເລືອກຕັດເອົາເລີຍເນາະ. ຫາກຂຶ້ນໄປກໍຍາກຂະໜາດ ຂາລົງຍາກຂະໜາດຄັບທຸກຄົນ ເພາະວ່າເພິ່ນນຳພາບໍ່ຈື່ຫົນທາງປານໃດເນາະ ພາສັດຂຶ້ນໄປຮອດເທິງພຸ້ນ ນ້ຳກິນກໍບໍ່ມີ. ໂອ້ ຈັກລາຍເດ້ຄັບໂຕນະ ນ້ຳກິນກໍບໍ່ມີຄັບ ຫາຕັດເອົາເຄືອນ້ຳກໍບໍ່ມີ ບໍ່ມີຢູ່ເທິງຄັບ. ຜົມກໍເລີຍໄດ້ພາມາ ໄດ້ໜໍ່ໄມ້ບໍ່ຫຼາຍປານໃດຄັບຜົມ ໄດ້ໜໍ່ໄມ້ສອບປາຍ ສອງສອບເນາະ ແລ້ວກໍແບ່ງກັນແດ່ນະຄັບຜົມ ແບ່ງເຂົາກໍບໍ່ເອົາຊ້ຳ ໃຫ້ເຮົາ ໃຫ້ເຮົາຄົນດຽວເນາະ. ມາຊິຖືຫຼາ ນ້ອງຫຼາ ເພາະວ່າເຮົາຕ້ອງໄດ້ເວົ້າພາສາຄືເຂົາເນາະ ພີ່ນ້ອງເນາະ. ນ້ອງໄດ້ບໍ່ນ້ອງ? ລະວັງຮັງແຕນໃດ໋ ບໍ່ຢ້ານອີກທຸກຄົນເອີຍ ບໍ່ຢ້ານຮັງແຕນອີກ. ໂອ້ ນີ້ ສ່ຳນີ້ແຫຼະຄັບ ຜົມກະໄດ້ມາຖ່າຍວິວບັນຍາກາດຢູ່ບ້ານສີຊຽງໃໝ່ໃຫ້ທຸກຄົນເບິ່ງຫັ້ນນະຄັບຜົມ. ບ້ານເຂົາກໍຖືວ່າມ່ວນສະຫງົບດີເນາະ ຖ້າໃຜມີໂອກາດ ຫຼືວ່າມີເວລາກໍມາຫຼິ້ນເນາະຄັບ ມາທ່ຽວທົ່ງໄຮ່ທົ່ງນານີ້ກໍໄດ້ຄັບ ຖືວ່າມ່ວນຫັ້ນແຫຼະເນາະ. ນີ້ຜົມກໍມາໄດ້ 10 ປາຍວັນເນາະ 15 ວັນແລ້ວ. ນີ້ຄັບທຸກຄົນຄັບ ໄດ້ໜໍ່ໄມ້ກໍຊິປະມານນີ້ເນາະ ນີ້ ມັນກໍບໍ່ຫຼາຍປານໃດເນາະ. ບໍ່ຫຼາຍປານໃດເນາະ ຖືໄປ. ວີມາແບບນີ້ເລີຍຄັບຜົມ ນີ້ ໜໍ່ໄມ້ຄັບ ໄປ ຖືໄປ. ນີ້ກໍຄືຮອດກໍໜໍ່ໄມ້ອີກກໍເນາະທຸກຄົນເນາະ ນີ້ ບຸກເຂົ້າໄປແບບທະຫານເລີຍເນາະ ຜູ້ນັ້ນກໍໄປອີກນັ້ນເນາະ. ມີແຕ່ກໍໜໍ່ໄມ້ໝົດເລີຍທຸກຄົນ. ທຸກຄົນຄັບ ຕອນນີ້ກຳລັງອອກມາແຕ່ ຄັບ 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 ໄດ້ເຫັດຄັບ ໄດ້ຄັບ ໄຮ່ ເອົາບໍ່ທັນໃສ່ ໄຮ່ໜໍ່ໄມ້ເນາະຄັບຜົມ. ປ້າ ທາງບັກຍາກເນາະ. ນີ້ກໍອອກມາໄຮ່ເຂົ້າຂອງກະ ຍັງເດີຄັບ ໂອ້ ຍັງ ໄຮ່ເຂົ້າຂອງກະ ຂີ້ເມກກໍຖ້ວມພູເລີຍຄັບທຸກຄົນນີ້ ເຫັນບໍ່ທາງດ້ານຫຼັງນີ້ຜົມນີ້ຄັບ. ຝົນຄືຊິຕົກແລ້ວເນາະ ຕອນນີ້ເຮົາກໍຊິກຽມເມືອແລ້ວເນາະທຸກຄົນເນາະ. ໄປເບິ່ງອັນນັ້ນກ່ອນເນາະ ຈັ່ງຊິເມືອ ໄປເບິ່ງໄຮ່ເຂົ້າອີກເນາະທຸກຄົນເນາະ. ເຂົາເອີ້ນວ່າຕາດງູອີ່ຫຍັງເນາະ ຄືຊິມ່ວນທຸກຄົນ. ໄປຮັບໄປຊົມກັນເລີຍເນາະ ຍັງອີກໄກເນາະ ຮອດດຽວຊິຖ່າຍໃຫ້ເບິ່ງເດີທຸກຄົນຄັບ. ໄປ ປຸກຕ່ຳໆນະຄັບ. ມາເດີທຸກຄົນ ຕອນນີ້ກຳລັງຊິຮອດຕາດງູເດີ. ໄປ ທາງກໍແບບໂຄ້ງນະທຸກຄົນ ມີແຕ່ນ້ຳເນາະ. ຂ້າມບໍ່ໄດ້ດອກທຸກຄົນ ໄດ້ມາຮອດແຕ່ນີ້ແຫຼະເນາະນີ້ ເພາະວ່ານ້ຳມັນແຮງຫຼາຍໂພດ ຜົມບໍ່ກ້າຂ້າມດອກ ເດັກນ້ອຍອີກເນາະ. ອໍ ບັກເດື່ອຢູ່ພຸ້ນ ພຸ້ນບັກເດື່ອຄັບພີ່ນ້ອງ. ຄັກໆໆເນາະ. ຊິໄດ້ເມືອຄືນແລ້ວທຸກຄົນ ກະບໍ່ໄດ້ໄປຮອດຕາດງູຊັ້ນເນາະ ເພາະວ່າເບິ່ງທີ່ນີ້ ນ້ຳມັນຕັນຄັບຜົມ ມີແຕ່ເດັກນ້ອຍມານຳນີ້ ນີ້ຄັບ ຢ້ານເຂົາຂ້າມບໍ່ໄດ້ຄັບຜົມ ບໍ່ຈັກເດັກນ້ອຍ ບໍ່ຈັກຜູ້ໃຫຍ່ນະຄັບ ຂ້າມບໍ່ໄດ້ເນາະ. ນີ້ເດີຄັບທຸກຄົນ ທາງໜ້າກໍເປັນນ້ຳຕົກຕາດເນາະ ບໍ່ສາມາດຂ້າມໄດ້ເນາະທຸກຄົນເນາະ ກໍໄດ້ຊິເມືອເນາະ ພາທຸກຄົນກັບບ້ານໄດ້ບັດນີ້ເນາະ. ໄປເມືອ ເມືອ ຂ້າມບໍ່ໄດ້ດອກ. ໂອ້ ຂ້າມບໍ່ໄດ້ດອກເນາະທຸກຄົນເນາະ ວ່າຊິພາທຸກຄົນຂ້າມໄປເບິ່ງນາທຸກຄົນເນາະ ມັນເປັນຕາດເນາະ ເຂົາເອີ້ນວ່າຕາດງູແຫຼະເນາະ. ຕອນນີ້ກໍຄືວ່າຊິຍ່າງນີ້ ຍ່າງກັບເນາະທຸກຄົນເນາະ. ນີ້ມີແຕ່ດິນກະໝົດແຫຼະເນາະ ນີ້ເນາະ. ອໍ ເພິ່ນເຮັດດຸຂະໜາດຄັບທຸກຄົນ ປູກເຂົ້າ ຖືວ່າເຮັດຫຼາຍພໍສົມຄວນເນາະ ມີແຕ່ພູໝົດ ແທ່ນກໍຍັງປູກໄດ້. ກະສະບາຍດີທຸກຄົນເນາະ ຕອນນີ້ຄື ຂຶ້ນພູເນາະ ໂຄດເມື່ອຍເນາະ. ນີ້ຄືມາຮອດຖຽງແລ້ວທຸກຄົນເອີຍ ເມື່ອຍຂະໜາດ. ຖຽງນາຂອງເຮົາເອງເນາະ ຕົວນີ້ເນາະ ຖຽງນາກະເຮົາເນາະ ຮ້າງ ຮ້າງແຮງຄັບ. ນີ້ກໍແມ່ນຖຽງເຮົາເນາະ ຕົວນີ້ກໍຄືບັນຍາກາດໄຮ່ນາຄັບຜົມ. ນີ້ຜົມຖືໜໍ່ໄມ້ນີ້ ເບິ່ງເດັກນ້ອຍເຂົາໄປທາງໜ້າເນາະທຸກຄົນ ນີ້ ເຫັນບໍ່ຄັບ? ໂຄດເມື່ອຍເນາະ ຂຶ້ນພູຖືໜໍ່ໄມ້ອີກທຸກຄົນເອີຍ. ຕໍ່ໄປນີ້ກະຊິໄດ້ກຽມເມືອເນາະທຸກຄົນເນາະ ພັກເມື່ອຍຊາວໜຶ່ງ ຊິໄດ້ກຽມເມືອເນາະ. ຢ້ານຝົນຕົກແດ່ເນາະທຸກຄົນເນາະ. ພັກເມື່ອຍກ່ອນເດີ ເຊົາເມື່ອຍກ່ອນ ເຊົາເມື່ອຍກ່ອນຈັ່ງເມືອ. ນີ້ຄືຖຽງອີກເນາະ ຖຽງອີກຫຼັງ. ໂອ້ ບັນຍາກາດ ໂຄດເມື່ອຍ. ເຫັດອີສັງລະນ້ອງ? ເຫັດຈີລຽດ ພີ່ນ້ອງເອີຍ ເຫັດຈີລຽດເນາະ. ໃຜແດ່ເຄີຍກິນເນາະ? ໂອ້ຍ ເຊົາເມື່ອຍກ່ອນເນາະ ຈັ່ງເມືອເນາະ. ບໍ່ໄຫວນີ້. ທຸກຄົນເອີຍ ນີ້ຄືບັນຍາກາດຖຽງເນາະ ຕອນນັ້ນ ຕອນເຮົາມາຕອນຍັງນ້ອຍ ດຳນາໝ່ອງນີ້ໄດ໋ນີ້ ກັບສາວຕຸກເນາະ ດຳຈົນຮອດພຸ້ນ. ໂອ້ຍ ຈອກເຮົາແທ້ວ່າເນາະ ເຮົາຈົນອາຍທຸກຄົນເອີຍ. ມາຢູ່ສອງສາມມື້ເຮົາກໍເມືອ ອາຍແຮງເນາະ ຜູ້ສາວຕອນນັ້ນ ຄາຍັງນ້ອຍ. ໂອ້ ມ່ວນເດ້ຄັບພີ່ນ້ອງຄັບ ຢູ່ແຖວນີ້ແບບສະຫງົບດີເນາະ ສຽງນົກສຽງໜູກໍບໍ່ມີ ເພາະວ່າມັນອຶດແຫຼະຄັບທຸກຄົນຄັບ. ມາ ໃຫ້ເບິ່ງວ່າແຈ້ງໆເນາະນີ້ ບັນຍາກາດກໍຊິເປັນປະມານນີ້ເດີຄັບທຸກຄົນຄັບ. ຖືວ່າມ່ວນເດ້ທຸກຄົນເອີຍ ຄັບ. ຫຼຽວມາທາງຂ້າງກໍພູເນາະ ໜ່ວຍພູ. ຫຼຽວມາທາງໜ້ານີ້ ໂອ້ ແຮງພູຄັກນີ້. ຕໍ່ໄປນີ້ກໍຊິໄດ້ຂໍຈົບຄລິບພຽງເທົ່ານີ້ເນາະທຸກຄົນເນາະ. ນີ້ຄືບ້ານເຮົາເອງເນາະ ເພາະວ່າຄລິບນີ້ກໍບໍ່ມີຫຍັງຫຼາຍເນາະ ຖ່າຍໜໍ່ໄມ້ ແລ້ວກະບັນຍາກາດທົ່ງໄຮ່ທົ່ງນາໃຫ້ທຸກຄົນເບິ່ງເນາະ ແລ້ວກະພູ ຖືວ່າມ່ວນແຫຼະເນາະ. ຝາກກົດໄລກົດຕິດຕາມແດ່ເດີຄັບທຸກຄົນຄັບ.